ສະບາຍດີ, ມື້ນີ້ເຮົາຈະມາໃຫ້ຂໍ້ຄິດ ແລະ ການຮັບມືກັບຄົນທອກຊິກ ຫຼື ກຸ່ມຄົນທີ່ຄິດລົບ. ເວລາເຮົາຢູ່ກັບຄົນທີ່ຄິດລົບ, ເຮົາຄວນມີສະຕິເນາະ ຫຼື ຄົນທີ່ເວົ້າຈາຖາກຖາງ, ພາດພິງ ຫຼື ຈົ່ມເຂົ້າເບົາຂວັນຜູ້ອື່ນ ຫຼື ບຸກຄົນທີສາມ, ເຮົາຈະຮັບມືແນວໃດ? ມັນມີຢູ່ສາມວິທີເນາະ. ວິທີທີໜຶ່ງຄື ເຮົາຢູ່ນຳເຂົາຟັງໄດ້ ແລ້ວກໍບໍ່ໄປແຈມ ບໍ່ໄປເວົ້ານຳເຂົາ, ເຖິງວ່າຄຳເວົ້ານັ້ນຈະຖືກກັບຈິດໃຈ ຫຼືວ່າອັນນັ້ນ ເຮົາກໍບໍ່ຄວນລົງໄປແຈມນຳ. ສອງ ຄືຢູ່ໃກ້ຄົນຄິດບວກເອົາໄວ້. ເວລາເຮົາຢູ່ໃກ້ຄົນຄິດບວກ ເຮົາກໍຈະມີຄວາມຄິດ ຄິດບວກໆ. ສາມ ຄືເຮົາເຮັດຕົງກັນຂ້າມກັບເຂົາ. ເວລາທີ່ເຂົາເຮັດຜິດ ຫຼື ເວົ້າເຖິງຄົນທີສາມ, ຈົ່ມເຂົ້າເບົາຂວັນຄົນອື່ນ, ເຮົາກໍບໍ່ຄວນໄປເວົ້າຈານຳເຂົາ, ເພາະຖ້າເຮົາໄປຢູ່ໃກ້ເຂົາ ແລ້ວກໍເວົ້າເທື່ອນີ້ເທື່ອໜ້າ ເທື່ອໜ້າເທື່ອເນີ, ມັນຈະເປັນພະຍາດຊະນິດໜຶ່ງທີ່ເຮັດໃຫ້ເຮົາຕິດ. ຄັ້ງແລກຈະຕິດໜ້ອຍໜຶ່ງ, ຄັ້ງທີສອງຈະຕິດ, ແລ້ວເຮົາຈະກາຍຄືນເປັນຄົນທີ່ມັກພາດພິງເຖິງຄົນອື່ນ. ອັນນີ້ເປັນຂໍ້ຄິດດີໆເນາະ. ຖ້າຂໍ້ຄິດດີໆມີປະໂຫຍດຕໍ່ຄົນອື່ນ, ກົດໄລ ກົດແຊ. ຂອບໃຈ.